ເຮັດຈັ່ງໃດບາດນີ້? ເອົ້າ ເອົ້າ ເອື້ອຍເອີຍ ລາວກໍຜູ້ດຽວເນາະ ແລ່ນໜ້າແລ່ນຫຼັງ. ຂ້ອຍຜູ້ດຽວ ເບິ່ງມື້ໜ້າເໜືອຍຈີລູກຈີໄປສັ່ງນະ ໂອ້ ມານ້ອງອົດປາກບໍ່ແຫ້ງແລ້ວ ບໍ່ສະບາຍຄືກັນ. ປວດຫົວເນາະ. ເປັນຫົວ. ປວດຫົວຕົວຮ້ອນໄດ້ແບບນີ້. ເມື່ອຍເປັນຄັນ ບໍ່ເປັນຄັນ ຮ້ອນລຳ. ຄືອັນນັ້ນ ພໍ່ແມ່ພີ່ນ້ອງ ຂໍແຮງເຫື່ອແຮງ ເພິ່ນກໍມາຍົກຊ່ອຍແລ້ວ. ຍົກຊ່ອຍແລ້ວເພິ່ນລະເມືອບາດນີ້. ເມືອບໍ່ໄດ້ ຖ້າກິນເຂົ້າຍັງບໍ່ທັນສຸກ. ເຂົ້າກໍບໍ່ໄດ້ສຸກ ໄກ່ກໍຍັງບໍ່ທັນລົງ ບໍ່ທັນໝໍ້ຢູ່ ຍັງທັນລົງໝໍ້ຢູ່. ຍັງເຫຼືອຊ່າງສອງຄົນນີ້ແຫຼະ. ອາຫານແລ້ວຈັ່ງໄປເອີ້ນເພິ່ນຄືນ. ເພິ່ນມາບໍ່ແຫຼະ? ລາວມາດອກ ໄປເອີ້ນເນາະລູກ. ໄປເຮັດເລີຍ. ເພິ່ນຊິມາຢູ່ດອກຕິເນາະ. ເອົາເລີຍ. ປ້າ ຄຳວ່າແຂງອີ່ຫຼີເນາະ. ໄຕມັນບໍ່ ອີ່ຫຍັງຫັ້ນນະ. ເປັດບໍ່ໂຕນີ້? ຄືລະວ່າແຂງ. ປາຖິ້ມໂລດ. ນຸ ຍາກຫຼາຍ ຄືຊິມີໃຜຫຍ້ຳດອກມັນນະ. ເອີຍ ແຂງຂະໜາດນັ້ນ. ເອີຍນະ ເອີຍພອນເພິ່ນກະບໍ່ມີຜູ້ໃດແລ່ນວຽກໃຫ້. ອ້າຍເພິ່ນໄປໃສລະ? ອ້າຍຫຼືນ້ອງ? ອ້າຍ. ໄປຢູ່ນາຫັ້ນບໍ່? ພຸ້ນ ໄປນາແຊງພຸ້ນ. ອ້າຍກໍໄປນາແຊງ. ນ້ອງອັນນີ້ຊັ້ນ? ນ້ອງອອກນາ. ນ້ອງກໍອອກນາ. ຜູ້ໃດວ່ານ້ອງເພິ່ນນະ? ເອົ້າ ອັນນັ້ນຫັ້ນເດ. ຊິຊື້ສາມໂຕ ມີຜູ້ກິນເຫັດຄວາຍນີ້ ລູກນີ້ກະເຕີຕາຕາແປຄືນພຸ້ນລາວມາຫັ້ນ. ເອົາໄວ້ນ້ຳຮ້ອນເດີ ໄມ້ໝາກປ້ອງຂ້ອຍຕົ້ມເອົາໄວ້ແຫຼະ. ລາວຢູ່ເຊີຍ ຂ້ອຍເອົາມາອັນນັ້ນ ຢູ່ເຊີຍຫັ້ນ ກຽມໄປລາວຢູ່ເຊີຍເຈົ້າ. ລາວບອກໃຫ້ຕົ້ມນ້ຳຮ້ອນນຳເອົານ້ອງ. ຕົ້ມນ້ຳຮ້ອນເດີ ໄມ້ໝາກປ້ອງ. ຕົ້ມນ້ຳຮ້ອນລວກບໍ່? ຊິລວກໄກ່ ເມື່ອນະ ລວກແລ້ວລູກ ຍ່າງໄກ່ນີ້ລັອກຫັ້ນນະ. ອ້າວ ກູ ເອົາພວກຄູນໄປເອົາໄປຊັ່ງໄປເຊົ່າຫັ້ນນະ. ຂ້ອຍຢາກຫາລູກປານນັ້ນ. ລູກຊາຍເຈົ້າເດຊັ້ນ? ລູກຊາຍຂ້ອຍເຫັນຫາກະເກີດ. ອ້າວ ກູຍ ລູກຊາຍກົກຫາກະຕື່ນ. ຫາກະຕື່ນມື້ນີ້ເຈົ້າ ຂ້ອຍຫາຍໂພດໆ ເມື່ອວານນີ້ກໍໄດ້ຫາຍ ໄປເລີຍ. ນ້ອງຫັ້ນອອກມາຄົນເກີກ ອັນນີ້ນອນເຮືອນ. ໄປເຮັດນາເອົາເດີ ອ່ອນຈາດອກໄວ້ເດີ. ຈັກໜ່ອຍຈັ່ງໄປເອີ້ນເພິ່ນ ຂໍເຫື່ອຂໍແຮງ ຈື່ໜ້າເພິ່ນຢູ່ດອກເນາະ. ໂອ້ຍ ນັ້ນ ນີ້ແຫຼະ ບໍ່ມີເສົາຫຼັກຂອງຄອບຄົວ. ລູກກະບໍ່ຈັກຄວາມ ຈັກຊິວ່າຈັ່ງໃດ. ລູກບໍ່ຈັກຊ່ອຍພໍ່ຊ່ອຍແມ່ ກະຍາກແດ່ເນາະ ລຸງເນາະ. ຄັນຮູ້ຈັກກັນຍັງວ່າໄຄ ຊ່ອຍວຽກພໍ່ ຊ່ອຍວຽກແມ່. ອາປອງຫັ້ນນາ ບໍ່ຊ່ອຍແມ່ນີ້. ອາປອງກັບຫຍັງ ກັບບັກແດງນີ້ເນາະ ລູກຊາຍກົກໃຫຍ່. ຢູ່ນາບໍ່? ບໍ່ ຫາກະຕື່ນ. ຫາກະຕື່ນ. ໂອ້ຍເນາະ ຂໍຈົ່ມແດ່ເດີພໍ່ແມ່ພີ່ນ້ອງ ບໍ່ແມ່ນຕັ້ງເວົ້າ ບໍ່ນົງຂໍຈົ່ມແດ່. ຈົ່ມລືມ ເນາະ. ຊິວ່າຈັ່ງໃດກໍວ່າເຖາະ ແມ່ແລ່ນໜ້າແລ່ນຫຼັງ ຫົວປັກສັກກະທຽມຢູ່. ນີ້ແຫຼະ ລຳບາກອີ່ຫຼີເດ້ພໍ່ແມ່ພີ່ນ້ອງ ມີຜູ້ດຽວ. ຄັນມີຜູ້ດຽວ ລູກຊ່ອຍໄຄແດ່ ລູກກໍຄືວ່າໃຫຍ່ ຊ່ອຍວຽກແມ່ ພໍໄດ້ເປັນວຽກເປັນການ. ເພິ່ນເມືອໝົດແລ້ວເດ້ຜູ້ຊ່ອຍ ຈັ່ງໃດໄປຂໍເພິ່ນຄືນ. ໃຫ້ເພິ່ນມາກິນເຂົ້າ ກິນເຂົ້າທ່ຽງເນາະ. ທາງກັບເສົາມັນກໍບໍ່ໄດ້ຫຼາຍພໍ່ແມ່ພີ່ນ້ອງ ຫ້າຫົກຄົນຍົກກໍຄາວດຽວແລ້ວມັນກໍໄດ້ແລ້ວ. ເສົາບໍ່ໄດ້ໜັກປານໃດ. ເຂົາກໍເລີຍເມືອ ແສງເຂົາຖ້າຢູ່ນີ້ກໍຄືວ່າໂພດເນາະ. ມື້ນີ້ລົມພໍ່ແມ່ພີ່ນ້ອງ ໂອ້ ໂຕໂພ ລົມແຮງອີ່ຫຼີ. ບໍ່ແມ່ນລົມມະຂາມໃຫ້ຫຼົ່ນບໍ່ຈັກເນາະ. ບໍ່ຈັກ ອັນນີ້ຂ້ອຍຊິມາໝົກກິນ. ເອົາມາກິນ. ເຕີ ແລ່ນໜ້າແລ່ນຫຼັງ ຕຳໜ້າຕຳຫຼັງຢູ່ຜູ້ດຽວ. ນີ້ບັກອ້າຍກໍໄດ້. ຜູ້ນີ້ຕື່ນແລ້ວ ແຕ່ອ້າຍແດງ. ຕົ້ມຫຍັງນີ້? ຕົ້ມໄກ່ ແກງໄກ່. ເອີ ຕົ້ມໄກ່ແມ່ນບໍ່? ໄກ່ເອື້ອຍພອນນຳບໍ່? ປັນເປັນຕາແຊບແທ້. ໂອ້ ພົດບອກໆຢູ່. ຕົ້ມໃຫ້ຜູ້ໃດກິນ ຄືບໍ່ເຫັນຄົນເລີຍນີ້. ເພິ່ນເມືອໝົດແລ້ວ ພອນຫັ້ນ. ເມືອ ຈັກໜ້ອຍເພິ່ນນຳເອົາໃຫ້ເຂົາມາກິນ. ໃຫ້ກິນ ມາກິນເຂົ້າທ່ຽງນຳກັນເນາະ. ໄດ້ຢູ່ດອກ. ເພິ່ນນຳເຂົ້າກັບພ້ອມກິນ. ກັນກິນ. ຕອນເຊົ້າບໍ່ທັນ ຕອນເພນກໍໄດ້. ເຮັດຈັ່ງໃດເນາະ ມັນບໍ່ທັນເລີຍເນາະ. ເອີ ເຮັດຈັ່ງໃດມັນບໍ່ທັນ. ບອກ ລາວບອກວ່າ ແມ່ສາວເອີຍ ບອກນ້ອງ ເອົາ ເຈົ້າເຮັດກິນແດ່ ແຕ່ຫົວຄ່ຳຫັ້ນ ກໍໄດ້ ກໍໄດ້. ອັນນີ້ບໍ່ໄດ້ບອກ. ໂອ້ ຄົນຕາຍຄືມັນ. ເອີ ເພິ່ນກໍຈັ່ງວ່າແຫຼະ. ບ່າວນ້ອງກໍບໍ່ຮູ້ຄືກັນນະ. ຄົນຕາຍຄືນເຮີ້ຍ. ເອີ ແລ້ວກໍລົງໜ້າລົງຫຼັງ. ບັກອ້າຍກໍໄດ້. ໂອ້ຍ ອັນນີ້ແຮ່ງຂີ້ຄ້ານຂະໜາດເດີ. ບໍ່ຊ່ອຍວຽກແມ່ເລີຍ. ເບິ່ງໃນແມ່ແລ່ນໜ້າແລ່ນຫຼັງ. ໂອ້ຍ ຊ່ອຍແມ່ ແມ່ມີຜູ້ດຽວ. ແມ່ບໍ່ໄດ້ມີສອງຄົນເດ້. ມັນມີສອງຄົນຄື ກໍແມ່ນ. ເອີ ຍັງເພິ່ນມາຊື້ມະຂາມບໍ່ນີ້ບໍ່? ບໍ່. ເອີ ເອົາມະຂາມສຸກຫາກັນ ເນາະ ເພິ່ນມາ ເນົ່າ ຈັກແນວໃດມະຂາມ ຊິບັກຊິມແຫຼະ. ມະຂາມຫວານບໍ່? ເອີ ແຕ່ມັນເນົ່າຫຼາຍກວ່າ. ເນົ່າ ຈັກແນວໃດ 2-3 ປີແລ້ວມັນເປັນແບບນັ້ນ. ເອີ ຊິບັກຊິມແຫຼະອັນນີ້. ແຕ່ຢ່າງກາງປົກກະຕິ ໂອເດີຂຽວ ມື້ກ່ອນສອງດົງກໍຫາຍໄປຕົວະ. ຕິດເອົາດຽວຕັກ ຕິດຕຽງຕັກ ໂຄດຄັກແນ່. ໂຄດຕັກ. ວ່າຫາສະກັອດອັນນັ້ນ ຂັດໆໆໆ ເພາະວ່າເສົາມັນບໍ່ໄດ້ຫຼາຍ. ຄົນກະຍົກກະຫຼາຍຢູ່ ແຕ່ວ່າມັນກະໜັກ. ຕົວສຸດທ້າຍພຸ້ນ ເພິ່ນຍົກໄວເຕີບ ກະພາກັນເມືອເດ້ ເພິ່ນກະ ເພິ່ນບໍ່ໄດ້ຖ້າເດ້ ເພິ່ນວ່າ. ເພິ່ນຄືໄດ້ລົງເຮືອນຕ່າງລະແມ່? ເອີ ລົງເຮືອນຕ່າງ ຍັງກິນຍັງໄຂ່ ບໍ່? ໂອ້ ໄປສຽງເຂົາວ່າຜິດນັ້ນ ລົງຕ່າງ. ເອີ ຍາກແທ້ໆ ຜີບ້ານເຮົາ. ຜີເປັນຍ້ອນ ອັນທີ່ວ່າເປັນຄັນນີ້ເປັນຍ້ອນຜີບໍ່? ຮະ? ຫຼືຜູ້ໃດເຈັບ? ສຽງແຫຼະ ເຂົາວ່າມັນຜິດ ກໍເລີຍເປັນຄັນເປັນອັນນີ້. ເອີ ເອີ ໃດກໍບໍ່ດີຫັ້ນ ເຮັດເບິ່ງໝົດ ເຮັດເບິ່ງເບິດ ເພື່ອຄວາມສະບາຍໃຈເນາະ. ເອີ ເຮັດເບິ່ງໝົດ. ເອີ ລູກເພິ່ນບໍ່ນີ້? ບໍ່ ລູກຂ້ອຍເອງ. ລູກເຈົ້າເອງ? ເອີ ຮະ? ອ້າວ ເຈົ້າກໍໄດ້ລູກນ້ອຍ? ອ້າວ ກໍໄດ້ແຫຼະນີ້ ຜູ້ດຽວແຫຼະ ແມ່ຍິງນີ້. ເອີ ເອີ ຜູ້ດຽວນີ້ແຫຼະ ລູກຫຼານແຫຼະ ອັນນີ້ຫັ້ນ. ພໍ່ຢູ່ເທິງຫັ້ນບໍ່? ເອີ ເອີ ນັ້ນແຫຼະ ພໍ່ເປັນເຮັດຫຍັງ ພໍ່ກໍໄດ້ເລີຍ. ເອີ ເອີ ເພິ່ນເປັນມາດົນແລ້ວບໍ່ໂຊ? ໂອ້ ເອີ ລູກເຈົ້າຊັ້ນເນາະ ຂ້ອຍຄິດວ່າຫຼານ. ບໍ່ ໂຢ ໄດ້ລູກຊົມເຜົ່າ ເນາະ ຂ້ອຍຫາກໍເຄີຍເຫັນ ຫຼາຍຄົນເລີຍເຄີຍເຫັນ. ຈັກລະ ຂ້ອຍບໍ່ເຄີຍເຫັນຫຼາຍໝ່ອງ ຜູ້ອື່ນອາດບໍ່ແນ່ ແຕ່ວ່າບ້ານນີ້ກໍບໍ່ເຄີຍເຫັນຫັ້ນນະ. ແຕ່ວ່າເຫັນເຜົ່າໄດ້ລູກໃຫຍ່ເບິດເລີຍເນາະ ລູກເຜົ່າ. ເອີ ແລ້ວກໍບັດນີ້ປະອັນນັ້ນ ແລ້ວກໍມັນກໍໄດ້ ໃຜຊິຮູ້ວ່າໄດ້. ເອີ ຈັກປີແລ້ວອີຫຼອຍນີ້? ອັນນີ້ 4 ເດືອນ 4 ໜູ 4. ເອີ 4 ປີ. ຫ່າງກັນຈັກປີກັບຄົນກ່ອນນີ້? ໂອ້ ຫຼາຍປີ. ປາ ຈົນໃຫຍ່ແລ້ວເອື້ອຍ. ຈົນໃຫຍ່ ອ້າຍມັນ ເອີ ໄປວຽງຈັນ. ເອີ ອ້າຍມັນໄປວຽງຈັນ. ເອີ ຕົກມາປະດົງກັນລະ. ເອີ ນະ ເປັນລູກຫຼ້າລູກແພງເລີຍບາດນີ້. ຫຼ້າຜູ້ດຽວນີ້ແຫຼະ ມັນ. ເອີ ແມ່ຈັກປີແລ້ວຊັ້ນ ຮອດບໍ່? 50 ກ່ອນເອື້ອຍຈອນບໍ່? ກ່ອນ ກ່ອນ ຈອນໃຫ້ຍງຫວັງເກົ່າຕູນອັນ. ເອີ ເອີຍຈອນອັນ ເອີຍຍງຫວັງອັນ ເອີຍກ່ອນເອີຍເກົ່າ. ອໍ ເອີ ເອີ ຫາກະກູກະຕະເລັດໝູກະໄຊໄກ. ເອີ ເອີ ຕາມ ຈັດປາຍມັນກາຍ ຈັດປີເມຍປາຍມັນກາຍ. ປາຍມັນກາຍ ຫັດໝູ່ກະຊາຍກາຍປາຍ ຫັດກັນດ້ວຍໄປອັນແຊງຍ່ວງ. ແຊງຈູດ ຈູດເລີຍ. ນະກາຍ ອາຈານໃຫ້ 10 ປີ ອັນ ຊິບໍ່ 50 ແລ້ວບໍ່ຈັກ 50 40 ກວ່າປະມານນີ້. ໃຜເປັນເອົາ ເຈັດແຫຼະ ແມ່ອາປອງ ມີຜູ້ດຽວ.